ສະບາຍດີ ມື້ນີ້ກໍມາເບິ່ງອັນຜູ້ສາວຊຳເຕີຕຳຫູກ ວ້າ ມາທັກທາຍສະບາຍດີນີ້ ນັ່ງກ່ອນ ນີ້ ເອົາ ມື້ນີ້ບ່າວສຽງກໍມາເບິ່ງນ້ອງສາວບ່າວສຽງຕຳຫູກທຸກຄົນ. ເອົາ ສະບາຍດີ FC ກ່ອນ ທັກທາຍສະບາຍດີກ່ອນ. ສະບາຍດີ. ຊື່ແນວເລີ? ຊື່ລິນ. ຊື່ລິນ ຮຽນຫ້ອງເລີແລ້ວ? ຮຽນ ມ.7 ເຫລອ? ຮຽນ ມ.7 ອ້າວ ກຽມຈົບແລ້ວນີ້. ວ່າຮຽນຢູ່ໂຮງຮຽນເລີ? ຮຽນຢູ່ໂຮງຮຽນ ມຊ ຊຳເຕີ. ໂຮງຮຽນ ມຊ ຊຳເຕີ. ວ່າຊື່ລິນ ຫ້ອງເລີ? ມ.7 ຫ້ອງເລີ? ຫ້ອງ 74. 74 ສາວ 74 ຮຽນຈົບມາຊິໄປຮຽນຕໍ່ເລີ? ໄປຮຽນ ຮຽນເສີມສວຍ. ຮຽນເສີມສວຍ. ໂອ້ ເຈັດງາມຂຶ້ນຕື່ມເລີຍເນາະ ເປັນສາວເສີມສວຍວ່ານີ້. ສາວລິນນີ້ ສາວລິນນີ້ມີແຟນແລ້ວ ສາວລິນນີ້ນະ? ບໍ່ມີເອີຍ. ບໍ່ມີ? ວ່າດີແມ່. ບໍ່ມີ. ອ້າຍສຽງຊິຊອກອັນຜູ້ບ່າວຕ່າງປະເທດເດີກ່ອນນີ້. ເອົາບໍ່ ເຖົ້າແກ່ຢູ່ອາເມລິກາເດ້. ເອົາບໍ່ ເອົາບໍ່? ເຮີ ເປີດເຈີເຮີ ຜູ້ບ່າວເຖົ້າແກ່ມັກບໍ່? ແມ່ວ່າດີໆແມ່ ສາວລິນ ຄັນວ່າເປີດເຈີຜູ້ບ່າວຢູ່ອາເມລິກາລົມນີ້ ຊິຕິດຕໍ່ເຮີໄດ້ນີ້. ມັກບໍ່? ເຂົາວ່າຊິມາຢາມເດ້ ມັກບໍ່ວະ? ອາຍຸ 50 ປາຍເດ້ ມັກບໍ່? ນ້ອງລິນ ມີ FC ຂອງອ້າຍສຽງຢູ່ອາເມລິກາ ຊິວ່າຢາກລົມຜູ້ສາວລາວ ອາຍຸ 50 ປາຍເນ່ຍ ສາວລິນນີ້ມັກບໍ່? ມັກແທ້. ມັກ ໂອ້ຍ ບໍ່ເລືອກອາຍຸຫວາ? ບໍ່. ຍ້ອນເລີຍຈັ່ງບໍ່ເລືອກອາຍຸຫວາ? ສາວລິນເປັນຫຼືວ່າອາຍຸແກ່ກໍມັກນະ ຍ້ອນອັນເລີ? ເຂົາມີເງິນໃຫ້ໃຊ້ຫຼາຍກໍມັກແລ້ວນະ. ໂອ້ ເຂົາມີເງິນໃຫ້ໃຊ້ຫຼາຍກໍມັກຊະ. ໂອ້ຍ ຄັກແທ້ ລໍຖ້າເດີ FC ບ່າວສຽງນີ້ ຢູ່ທາງສະຫະລັດ ຊິວ່າ ໂອ້ຍ ຖືກໃຈສາວລາວເດ້ ມາຈີບເອົານ້ອງສາວບ່າວສຽງນີ້ທຸກຄົນ. ໄດ້ຄ່າຮ້ອງແພງເດ້ ຄ່າຮ້ອງເທົ່າໃດ ຄ່າຮ້ອງນະ? ນ້ອງລິນ ຄ່າດອງນີ້ເອົາແພງບໍ່? ນ້ອງລິນ ຄ່າດອງນີ້ນະ ແມ່ນ້ອງລິນນີ້ວ່າແນວເລີ ເອົາແພງບໍ່ ຄັນຄ່າດອງນະ? 50 ລ້ານ. 50 ລ້ານ. ໂອ້ ເອີ ສາວວະ ໂອ້ຍ ພໍ່ວ່າ ພໍ່ນ້ອງລິນວ່າ 50 ລ້ານ ແຕ່ແມ່ວ່າເທົ່າເລີ? 20 ລ້ານ. 20 ລ້ານ. ຄຳເລີວ່າຊັ້ນ. ຄຳ ເອີ ບາດໜຶ່ງ. ຄຳບາດໜຶ່ງ. ເອີ ບໍ່ຫຼາຍກະຊັ້ນເນາະ. ຄ່າຮ້ອງສາວຊຳເຕີນີ້ 20 ລ້ານເນາະ 20 ລ້ານກັບຄຳບາດໜຶ່ງກະແລ້ວແມ່ນບໍ່? ເອີ ຄັກແທ້. ຜູ້ບ່າວຢູ່ອັນອາເມລິການີ້ ເຂົາອາຍຸສູງເດ້ລິນ ອາຍຸ 50 ປາຍຂຶ້ນເດ້. ເປີດໃຈໃຫ້ຜູ້ບ່າວອາເມລິກາລົມບໍ່ແລ? ນ້ອງລິນ ນ້ອງລິນວ່າເປີດໃຈເດີວ່າເນາະ ຖ້າຜູ້ບ່າວຢູ່ຕ່າງປະເທດຢາກລົມກໍໄດ້ເພິ່ນວ່າ. ໂອ້ຍ ແຕ່ວ່າອາຍຸສູງບໍ່ສຳຄັນ ຖ້າມີເງິນໃຫ້ໃຊ້ພໍແລ້ວ. ຖ້າມີເງິນໃຫ້ຈ່າຍແລ້ວໂອເຄບໍ່ລິນ? ແມ່ນ. ເອີ ຄັກແທ້ ມີບໍ່ ມີເຟສບໍ່? ມີ. ອໍ ຊື່ລິນແມ່ນບໍ່? ຊື່ເດີ? ຊື່ດິນ. ເອີ ຄັນຖ້າຜູ້ບ່າວສົນໃຈກ່ອນເນາະ ຖ້າຜູ້ບ່າວໂອນເງິນມາໃຫ້ໃຊ້ນີ້ໂອເຄຢູ່ເນາະ ຊິແຈກ ອັນແຈກເຟສເນາະ. ນ້ອງລິນເຄີຍໄປຫາຢູ່ຫາກິນຕາມທຳມະຊາດບໍ່? ເຄີຍໄປອີ່ຫຼືແລ? ເຄີຍໄປຕ່ອຍຫາງມົດໄຮ່. ແລ້ວເລ ຕ່ອຍຫາງມົດໄຮ່ຢູ່ກະເລີ ຫາງມົດໄຮ່ມີນະ ຢູ່ປ່າ. ເຄີຍໄປສອນບໍ່? ເຄີຍໄປສອນບໍ່? ບໍ່ເຄີຍ. ສອນນະ? ອໍ ບໍ່ເຄີຍໄປເນາະ. ຫາໜໍ່ເລ? ຫາໜໍ່ເຄີຍໄປ. ເອີ ຫາໜໍ່ຂົມບໍ່? ໜໍ່ຂົມໜໍ່ໄຫຼແນ່? ໜໍ່ຂົມໜໍ່ໄຫຼ. ອໍ ເກັບຜັກນອກໄດ້ໄປບໍ່? ໄປ. ໄປ. ໂອ້ຍ ຄັກແທ້ ສາວລິນນີ້ຫາກິນຕາມທຳມະຊາດນີ້ເກັ່ງເດ້ທຸກຄົນ. ເບິ່ງຄລິບນຳບ່າວສຽງແມ່ ເຫັນພາອ້ວນ ໄປຫາໜໍ່ຂົມ ໄປຕ່ອຍມົດໄຮ່ ໄປຫາໜໍ່ໄມ້ໄຫຼ ໂອ້ ຫຼາຍຢ່າງເດ້ເນາະ ສາວລິນນີ້ເນີ ເກັ່ງເດ້. ຕຳຊີ້ນ ອັນນີ້ມັນຊີ້ນ ເອີ້ນອັນເລີນີ້ນະ? ຫົວຊີ້ນ. ຫົວຊີ້ນ. ອໍ ຟືນໜຶ່ງຂາຍລາຄາເທົ່າໃດ? ຈັກແສນ? 50 ພັນ. ຟືນໜຶ່ງ 50 ພັນ. ໂອ້ ອັນນີ້ແມ່ນອັນຕຳຄາມືຫວາ? ແມ່ນ. ໂອ້ ອັນນີ້ແມ່ນເຂົາມາປ່ອຍໃຫ້ຕຳແມ່ນບໍ່? ມື້ໜຶ່ງໄດ້ຈັກຕີນ? ສອງ. ມື້ໜຶ່ງໄດ້ສອງ. ສະແດງວ່າມື້ໜຶ່ງຫາເງິນໄດ້ແສນກີບແມ່ນບໍ່? ປ້າ ສາວຊຳເຕີເຮົາຫາເງິນແບບນີ້ທຸກຄົນ. ເຂົາເຈົ້າຕຳໄວເດ້ ມື້ໜຶ່ງໄດ້ສອງຕີນ. ຕີນໜຶ່ງຍາວປະມານເທົ່າໃດ? ຍາວນະ ຄວາມຍາວຂອງຕີນ ຂອງຫົວ ແມັດ 6 ແມັດ 6 ແລ້ວມັນໄດ້ແສນໜຶ່ງ. ອໍ ໃຊ້ແຕ່ແຮງງານເນາະ. ມັນແທ້. ສາວລິນ ຄັນຖ້າມີຜູ້ບ່າວມາລົມນີ້ ຕຳໄປຕ້ອນແມ່ຍ່າໄດ້ບໍ່? ໄດ້ ໄດ້. ສາວລິນວ່າໄດ້ຫັ້ນນະເນາະ. ຕຳຕ້ອນແມ່ຍ່າ ໄດ້ຕຳຊີ້ນໄມ້ງາມໆບໍ່? ຕຳຊີ້ນໄມ້ເປັນບໍ່? ເປັນ. ຊີ້ນໄມ້ງາມໆຫັ້ນນະ. ອໍ ຄັກແທ້ເນາະ. ສາວລິນຕຳຫູກ ທຸກຄົນເນາະ. ນີ້ແຫຼະວິຖີຊີວິດຂອງສາວຊຳເຕີເຮົາ. ນອກຈາກການຢູ່ລາເນາະ ພັກຮຽນກະຫາເງິນນີ້. ມື້ໜຶ່ງໄດ້ແສນກີບ ເພິ່ນວ່າເນາະ. ບໍ່ຖ້າໄປຫາເງິນຢູ່ບ່ອນອື່ນ ຫາເງິນຢູ່ເຮືອນກໍໄດ້ເນາະ. ໝົດນີ້ປະມານຈັກແມັດ? ຈັກອັນ ຈັກຕີນ? ໝົດຫູກນີ້ນະ. 30. 30 30 ຄັນຕຳໝົດນີ້ໄດ້ເງິນຢູ່ 3 ລ້ານ. ປ້າ ເສຍເວລາຮອດເດືອນບໍ່? ຮອດບໍ່ ຫຼືວ່າບໍ່ຮອດ? ຮອດ. ປະມານເດືອນໜຶ່ງເນາະ. ໂອ້ ເດືອນໜຶ່ງກໍໄດ້ 3 ລ້ານເດ້ ມີເງິນຈ່າຍໄດ້ເດ້ນີ້. ນີ້ ທາງນັ້ນກໍຜູ້ຊາຍທຸກຄົນ ເຂົາເຈົ້າກໍປັ່ນໄມ້ໄດ້ນີ້ ຮູ້ປັ່ນເນາະ ຜູ້ຊາຍຄູ່ເອັດເນາະ. ນີ້ແຫຼະຊ່ວຍເມຍເດ້ທຸກຄົນ ນີ້ແຫຼະຊ່ວຍຄອບຄົວ ຫາຢູ່ຫາກິນແບບນີ້ແຫຼະ ຄົນບ້ານເຮົານະ ແນວນີ້ເລີຍທຸກຄົນເນາະ ການຫາເງິນເນາະ. ນີ້ແມ່ຂອງນ້ອງລິນກໍທາງນັ້ນນີ້ ເຂົາເຈົ້າກໍຕຳຫູກທໍໄມ້ໃນນີ້ແຫຼະທຸກຄົນ. ເຂົາເຈົ້າຈະຊ່ວຍກັນຫາຢູ່ຫາກິນເດ້. ມີຢູ່ມີກິນຍ້ອນນັ້ນຕຳຫູກທໍໄມ້ແຫຼະທຸກຄົນ ບ້ານເຮົາເນາະ. ອັນນີ້ກໍທາງເນີຍັງບໍ່ແລ້ວ ເຂົາເຈົ້າກໍກຳລັງມາປັບປຸງເນາະ. ມາເຮືອນນ້ອງລິນແຫຼະທຸກຄົນ ມາເຮືອນ. ຖ້າມາຢາມບ່າວຊຽງນີ້ຈະເຫັນແຫຼະ ສາວລິນຕຳຫູກທໍໄມ້. ຖ້າຜູ້ບ່າວຕ່າງປະເທດມາຢາມ ຈັ່ງພາຜູ້ບ່າວໄປສອນຫາຢູ່ຫາກິນແດ່ເດີ ສາວລິນເດີ. ໂດຍ. ຫາໜໍ່ໄມ້ບໍ ແຕ່ງກິນໃຫ້ຜູ້ບ່າວຕ່າງປະເທດຊິມແດ່ ສີມືແຊບຫັ້ນນະ. ຢ່າເຊື່ອເກືອຫຼາຍເດ້ນ້ອງລິນ. ໂອ້ ໄວເນາະ ໄວແທ້ ເຮັດອັນນີ້ ຖ້າຕໍ່ປ້ອນມັນອັນນີ້ບໍ? ນີ້ ປ້ອນຍັກໆໆໆ ມັນອັນນີ້ເລີຍ. ຮອດນີ້ບໍ? ມື້ນີ້ຕຳເກັບແລ້ວ ໄດ້ອັນໜຶ່ງເລີຍຫວາ? ໂອ້ໂຫ ໄວເລີຍທຸກຄົນ. ຄັນເອົາໄປເປັນອັນລູກເພີນີ້ ຫົວຍອມຮັບເລີຍແຫຼະເຂົາເນາະ. ໄປເປັນລູກເພີນີ້ຈະຕຳຫູກອັນລ້ຽງຍາເຂົາວ່ານະເນາະນີ້. ຕຳຫູກລ້ຽງຍານີ້ໄດ້ຢູ່ເນາະ. ເປັນໄຮ່ເຮັດນາເປັນບໍ່? ເປັນ. ເປັນ. ລຳນາເປັນບໍ່? ເປັນ. ໂອ້ ລຳນາກໍເປັນ. ໂອ້ຍເນາະ ສາວຊຳເຕີນີ້ມີແຕ່ຄົນລຸໝັ່ນ ງາມກໍງາມທຸກຄົນ ໝັ່ນກໍໝັ່ນເດ້. ແຕ່ເຊົ້າມາກຽມຮອດໝ້າຍເດ້ ໝ້າຍຊະນີ້ນີ້ ໝ້າຍຊະເນາະ ນີ້ນີ້ ແດງໆນີ້ແມ່ນບໍ່? ແລ້ວກໍໄດ້ເງິນແສນໜຶ່ງ. ແມ່ນ. ໂອ້ ມື້ນີ້ລ້ຽງເບຍອ້າຍຊຽງແດ່ເດີ. ແສນໜຶ່ງນີ້ໄດ້ຈັກແກ້ວກໍລ້ຽງນັ້ນຫວາ. ເວົ້າຢອກເນາະ ເວົ້າຢອກນ້ອງ. ສະເພາະວັນພັກຮຽນນີ້ ສອງມື້ນີ້ໄດ້ເທົ່າໃດ? ໄດ້ຈັກແສນ? ແສນໜຶ່ງ. ໄດ້ແສນໜຶ່ງ. ມື້ວັນເສົາກັບວັນທິດແມ່ນລວມກັນເປັນ 2 ແສນ. 2 ແສນ. ໂອ້ ໄດ້ມີເງິນຈ່າຍແລ້ວເດ້ເນາະ. ນີ້ກໍຄືວິຖີຊີວິດຂອງສາວຊຳເຕີແທ້ໆເລີຍ. ກໍຍັງມີຫຼາຍໆຄົນເລີຍທຸກຄົນ ອາຊີບເຂົາເຈົ້າຫັ້ນນະ ຫາຢູ່ຫາກິນແບບນີ້ແຫຼະເນາະ. ນີ້ງ່າຍຫະ ມີແຕ່ຕຳຫູກແນວນີ້. ບາງຄົນນີ້ຕຳຟືນລະ 3 ລ້ານນັ້ນເດ້ 3 4 ລ້ານ 5 ລ້ານເນາະ. ທີ່ບ່າວຊຽງເຄີຍຖາມເຂົາເຈົ້ານະ ເດືອນໜຶ່ງຈະຕົກຢູ່ 20,000 ສະເພາະຕຳຊີ້ນນີ້ນະ. ປ້າ ໄດ້ຫຼາຍອີ່ຫຼີເລີຍທຸກຄົນ. ເຂົາເຈົ້າເນັ້ນເລື່ອງການຕຳຫູກທໍໄມ້ເນາະ. ອໍ ລຸໝັ່ນອີ່ຫຼີ. ກໍເບິ່ງເນາະ ເບິ່ງຜູ້ຊາຍກໍຍັງຊ່ວຍ ແລ້ວກໍຄິດແນວນີ້ແຫຼະທຸກຄົນເນາະ. ແຕ່ບ່າວຊຽງນີ້ບໍ່ຊ່າງເຮັດເດີ ບ່າວຊຽງນີ້ ຖ້າໄປຊ່ອຍສາວມອນ ອັນ ປັ່ນຝາຍຍາມເລີນີ້ ໂອ້ຍ ຫຍຸ້ງໝົດເລີຍແຫຼະ. ສາວມອນຮ້າຍເຮືອນນີ້ເດ້ ບໍ່ເຮັດເດ້ທຸກຄົນ. ນີ້ແຫຼະກໍຄືບັນຍາກາດຄັກເລີຍທຸກຄົນເນາະ. ຊົມບັນຍາກາດສາວຊຳໃຕ້ຕຳຫູກຊີ້ນໄມ້. ເຂົາເຈົ້າທາງຂ້າງນີ້ກໍຝັງຄັບນີ້ ຝັງຄັບກໍຄືເຂົາຕຳຫູກນັ້ນແຫຼະ ເອີ້ນຕຳຫົວຊີ້ນ. ອັນນີ້ນີ້ໄປຕໍ່ໃສ່ຫົວຊີ້ນໄມ້ແມ່ນບໍ່? ແມ່ນ. ອໍ. ໝູ່ຂອງສາວລິນນີ້ກໍຕ່ຳຫວາ ຜູ້ເລີກໍຕ່ຳຫວາ? ຕ່ຳ. ຜູ້ເລີກໍຕ່ຳແມ່ນບໍ່? ເຫັນມັກໄປກິນເຫຼົ້າກິນເບຍ ແມ່ນໄດ້ເງິນແມ່ນພ້ອມໄປແມ່ນບໍ່? ໂອ້ ຕ່ຳຊີ້ນຈັກອາທິດຈຶ່ງໄດ້ໄປຮ້ານເທື່ອໜຶ່ງນະ? ສອງສາມອາທິດ. ສອງສາມອາທິດໄປຮ້ານເທື່ອໜຶ່ງ. ຈ່າຍນຳດຽວຫວາແມ່ນບໍ່? ແມ່ນ. ມີບໍ່ຜູ້ບ່າວລ້ຽງນະ? ບໍ່ມີຫວາ? ບໍ່ມີ. ບໍ່ມີ. ໂອ້ ຄິດວ່າມີຜູ້ບ່າວລ້ຽງຊັ້ນດອກ ສາວລິນນີ້. ຈ່າຍເອງແມ່ນບໍ່? ຈ່າຍເອງ. ອໍ ຍັງມີຈັກຄົນໝູ່ຂອງນ້ອງລິນມັກໄປນີ້ ມັກໄປກິນເຫຼົ້າກິນເບຍນຳດຽວນີ້? ສີ່ຫ້າຄົນ. ສີ່ຫ້າຄົນ. ຄົນ ອອກຄົນປະມານເທົ່າໃດໄປແຕ່ລະເທື່ອນີ້? ແສນປາຍ. ອອກຄົນລະແສນປາຍ. ຕ່ຳຫູກສອງມື້ແມ່ນບໍ່? ໄປຫຼິ້ນມ່ວນເທື່ອໜຶ່ງ ເດືອນໜຶ່ງໄປເທື່ອໜຶ່ງແລ້ວວ່ານັ້ນເນາະ. ແລ້ວວ່າຕ່ຳຫູກສອງສາມອາທິດນີ້ໄດ້ເງິນຫຼາຍແລ້ວ ຊວນໝູ່ໄປຫຼິ້ນແມ່ນບໍ່? ໂອ້ ຄັກແທ້ເນາະນີ້. ໄວຢູ່ທຸກຄົນ ຄິດວ່າມີຜູ້ບ່າວລ້ຽງໃນຊັ້ນດອກ. ຜູ້ໃດຢາກລ້ຽງສາວລິນນີ້ມາແມ່ນບໍ່? ຊວນກິນເບຍແມ່ນບໍ່? ຊວນຜູ້ບ່າວໄປບໍ່? ໄປ. ຊວນຜູ້ບ່າວໄປ ຄັນເຂົາລ້ຽງນະ. ໂອ້ ຄັກແທ້ແນວນີ້ເນາະ. ຜ່ານມານີ້ບໍ່ເຄີຍມີຜູ້ບ່າວລ້ຽງບໍ່? ແມ່ນ. ຈ່າຍເງິນເອງ. ຈ່າຍເງິນຕ່ຳຫູກນີ້ເນາະ. ມັນໆ ສາວຊຳເຕີນີ້ມັນອີ່ຫຼີເດີທຸກຄົນ. ເອົາ ຈົບສ່ຳນີ້ກ່ອນ ນ້ອງລິນ ຝາກລູກ ຝາກໃຫ້ FC ບ່າວຊຽງມາຫຼິ້ນມາທ່ຽວຊຳເຕີ ຝາກແດ່ເລີ. ເອົາ ຢ່າລືມມາຢາມບ່າວຊຽງຊຳເຕີເດີ. ແລ້ວກໍມາຫຼິ້ນນຳເພິ່ນແຫຼະ. ມາຫຼິ້ນນຳນ້ອງລິນ. ມາຫຼິ້ນນຳນ້ອງລິນ. ນ້ອງລິນຈະພາໄປເລີ. ພາໄປຫາກິນຕາມທຳມະຊາດ. ຫາກິນຕາມທຳມະຊາດ. ໂອ້ ຄັກແທ້ ໄປສອນແນວເລີ. ໄປຫາໜໍ່. ຫາໜໍ່. ເກັບຜັກ. ແຕ່ງອາຫານໃຫ້ກິນ. ແມ່ນ. ແຕ່ງອາຫານແຊບໆແມ່ນບໍ່? ແມ່ນ. ໂອ້ ຄັກ. ເອົ້າ ແນວນີ້ເນາະ ຝາກຄຳຫາ FC ແລ້ວກໍບາຍບາຍ ສາວລິນ. ບາຍບາຍ. ເອົາ ທຸກຄົນເນາະ ຖ້າຜູ້ໃດຢາກຈີບສາວຊຳເຕີ ຢ່າລືມເດີ ມາທ່ຽວມາຊົມໄດ້ເນາະ. ມີຜູ້ສາວງາມໆຫຼາຍຄົນ ອັນນີ້ແຫຼະ ຕ່ຳຫູກທໍໄໝ.